ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນທີ 15 ກໍລະກົດ 2026 ນຳສະເໜີໂດຍຂ້າພະເຈົ້າ ເອກະສັນ ທິບປະຈັກ. ທຳອິດນີ້ມາເລີ່ມທີ່ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໄດ້ເນັ້ນໃຫ້ສື່ມວນຊົນຕ້ອງມີຄວາມໜັກແໜ້ນໃນການເປັນກະບອກສຽງອັນແຫຼມຄົມ, ກ້າວເຂົ້າສູ່ຄຸນນະພາບໃໝ່ທີ່ມີຄວາມວ່ອງໄວ, ທັນສະໄໝ, ໜ້າເຊື່ອຖືໄດ້. ພ້ອມກັນນີ້ກໍຕ້ອງຕໍ່ສູ້ປົກປ້ອງທັດສະນະທີ່ຜິດເຂວ ແລະ ການບິດເບືອນຂ່າວທີ່ບໍ່ມີມູນຄວາມຈິງຂອງກຸ່ມຄົນບໍ່ດີໃນສັງຄົມ. ຕິດຕາມໄດ້ຈາກ ພັນຍາ ສຸດທິພົງ ຜູ້ສື່ຂ່າວໂທລະພາບແຫ່ງຊາດ ລາຍງານຈາກຫໍປະຊຸມແຫ່ງຊາດ. ທ່ານຜູ້ຊົມທີ່ເຄົາລົບ, ໃນມື້ສຸດທ້າຍຂອງການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດ ໃນເຊົ້າຂອງມື້ວັນທີ 15 ກໍລະກົດ 2026 ນີ້, ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ກໍໄດ້ເນັ້ນໜັກໃຫ້ສື່ມວນຊົນຕ້ອງມີຄວາມໜັກແໜ້ນໃນການເປັນກະບອກສຽງອັນແຫຼມຄົມ, ກ້າວເຂົ້າສູ່ຄຸນນະພາບໃໝ່, ມີຄວາມວ່ອງໄວ ແລະ ທັນສະໄໝ, ໜ້າເຊື່ອຖືໄດ້. ພ້ອມກັນນີ້ ພ້ອມທັງຕໍ່ສູ້ໃນການປົກປ້ອງຕ້ານທັດສະນະຜິດເຂວ, ຕ້ານການບິດເບືອນຂອງຄົນທີ່ບໍ່ດີໃນສັງຄົມ. ພ້ອມນີ້ສະຫາຍກໍຍັງໄດ້ເນັ້ນຕື່ມອີກວ່າ ໃຫ້ເພີ່ມທະວີການພົວພັນຮ່ວມມືເຊິ່ງກັນແລະກັນ ລະຫວ່າງສື່ພາກລັດ ແລະ ພາກເອກະຊົນ. ໃນມື້ສຸດທ້າຍຂອງການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໃນຕອນເຊົ້າຂອງວັນທີ 15 ກໍລະກົດ 2026 ທີ່ຫໍປະຊຸມແຫ່ງຊາດ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ. ໃນໂອກາດດັ່ງກ່າວນີ້ ສະຫາຍກໍໄດ້ຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ກັບວຽກງານສື່ມວນຊົນທີ່ໄດ້ກຳເນີດເກີດຂຶ້ນໃນທ່າມກາງແປວໄຟປະຕິວັດ, ຕິດພັນກັບຢາດເຫື່ອ, ເລືອດເນື້ອ ແລະ ແປວໄຟແຫ່ງການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ, ຄຽງບ່າຄຽງໄຫຼ່ກັບທຸກການເຄື່ອນໄຫວຂອງພັກ ນັບຕັ້ງແຕ່ສະໄໝຕໍ່ສູ້ກູ້ຊາດຈົນເຖິງປັດຈຸບັນ ແລະ ໃນໄລຍະໃໝ່ນີ້ ຍິ່ງມີສິ່ງທີ່ທ້າທາຍຫຼາຍຢ່າງ. ສື່ມວນຊົນໃນຖານະທີ່ເປັນຜູ້ຮັບ ແລະ ເປັນຜູ້ໃຫ້, ເປັນພາຫະນະຂໍ້ມູນຂ່າວສານ ແລະ ເປັນເຄື່ອງມືອັນແຫຼມຄົມຂອງພາກລັດ ໃນການໂຄສະນາ, ຂົນຂວາຍ, ປຸກລະດົມ, ເປັນອາວຸດແນວຄິດທີ່ສຳຄັນຂອງພາກລັດ, ເປັນເວທີໃນການແລກປ່ຽນຄວາມຄິດເຫັນ ແລະ ທັດສະນະອັນສ້າງສັນໃນສັງຄົມ. ສື່ມວນຊົນທັງພາກລັດ ແລະ ເອກະຊົນ ຕ້ອງດຳເນີນໄປຄຽງຄູ່ກັບການຄຸ້ມຄອງ ແລະ ນຳໃຊ້ຕາມທິດປະຕິວັດ ເປັນມືອາຊີບ, ທັນສະໄໝ, ມີຄຸນນະພາບ, ປະສິດທິພາບ, ຕ້ອງກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຕ້ອງຜ່ານຜ່າທຸກອຸປະສັກເພື່ອສ້າງຄວາມເຊື່ອໝັ້ນຈາກສັງຄົມ. ເວລານີ້ຍິ່ງກວ່າເວລາໃດໝົດ, ການຕໍ່ສູ້ລະຫວ່າງສອງເສັ້ນທາງຂອງສື່ມີຄວາມເຂັ້ມຂຸ້ນຂຶ້ນທຸກໆມື້, ທຸກໆຊົ່ວໂມງ. ຂ້າພະເຈົ້າຄິດວ່າ ຄວາມຈິງຍາມໃດກໍຢູ່ເໜືອຄວາມບິດເບືອນ, ສັດຈະທຳຍາມໃດກໍຊະນະອະທຳ, ສື່ມວນຊົນຍາມໃດກໍຕ້ອງຢູ່ໃນສະພາບຮຽນຮູ້, ຢູ່ໃນສະພາບກຽມພ້ອມຕໍ່ສູ້ ເພື່ອໃຫ້ໄດ້ສັດທາມາດ້ວຍຄວາມສັດຈະທຳຈາກຄວາມເປັນຈິງ. ສື່ມວນຊົນທີ່ດີຈະບໍ່ຢ້ານກົວທີ່ຈະຕໍ່ສູ້ເພື່ອຄວາມເປັນທຳ, ເພື່ອຄວາມສັດທາຂອງປະຊາຊົນ. ສື່ມວນຊົນລາວຕ້ອງຜ່ານຜ່າໃຫ້ໄດ້ບັນດາບັນຫາທີ່ເປັນອຸປະສັກ ເພື່ອກ້າວເດີນໄປສູ່ການຮັບໃຊ້ປະຊາຊົນ, ຮັບໃຊ້ສັງຄົມ ແລະ ສັງຄົມຈະສະໜອງຕອບມາດ້ວຍຄວາມສັດທາ, ຄວາມເຊື່ອໝັ້ນຕໍ່ສື່ທີ່ດີຂອງພວກເຮົາ. ຂ້າພະເຈົ້າຫວັງວ່າທຸກໆການຈັດຕັ້ງຂອງພັກຂອງລັດທີ່ຖືກມອບໝາຍໃຫ້ກຳກັບດູແລສື່ມວນຊົນ ຈະຕັ້ງໜ້າຊ່ວຍເຫຼືອສະໜັບສະໜູນສື່ມວນຊົນຂອງປະເທດເຮົາ, ຕິດຕາມແນະນຳໃຫ້ຄຳເຫັນທີ່ສ້າງສັນແກ່ສື່ມວນຊົນ ເພື່ອໃຫ້ມີກຳລັງໃຈ, ກຳລັງແຮງ ປະຕິບັດໜ້າທີ່ອັນມີກຽດຂອງເຂົາເຈົ້າ. ກະໂຕຜູ້ເຮັດສື່ມວນຊົນກໍຕ້ອງໝັ່ນປັບປຸງຕົນເອງ, ຮຽນຮູ້ຕະຫຼອດເວລາ ແລະ ນຳໃຊ້ກາລະໂອກາດທີ່ມີຢູ່ໃຫ້ທັນກັບສະພາບການ, ເຮັດໃຫ້ສື່ມວນຊົນລາວເດີນໜ້າໄປໄວກວ່າຂ່າວປອມ, ຄົມຊັດກວ່າຂ່າວບິດເບືອນ, ແທງເຂົ້າເຖິງໃຈຂອງໄວໜຸ່ມ ແລະ ຄົນລາວ ກ່ອນທີ່ອິດທິພົນທີ່ເປັນອັນຕະລາຍຈະມາເຖິງ. ນີ້ຄືວ່າພາລະກິດ ແລະ ຄວາມຮັບຜິດຊອບ ແລະ ສັກສີຂອງສື່ມວນຊົນປະຕິວັດໃນຍຸກໃໝ່. ພ້ອມນີ້ ສະຫາຍຍັງໄດ້ເນັ້ນໜັກໃຫ້ເພີ່ມທະວີການພົວພັນຮ່ວມມືເຊິ່ງກັນແລະກັນ ລະຫວ່າງສື່ທາງພາກລັດ ແລະ ເອກະຊົນ, ພ້ອມທັງເອົາໃຈໃສ່ໃນການຄົ້ນຄວ້າກົນໄກ ແລະ ມາດຕະການທີ່ເໝາະສົມໃນການຕິດຕາມກວດກາ ແລະ ຈັດລະບຽບການເຄື່ອນໄຫວຂອງຜູ້ສ້າງອິດທິພົນທາງສັງຄົມ ແລະ ບຸກຄົນທີ່ສະໜອງຂໍ້ມູນຂ່າວສານຜ່ານແພລດຟອມ ທຳລາຍວັດທະນະທຳອັນດີງາມ ແລະ ຄວາມໝັ້ນຄົງຂອງຊາດ, ມີຄວາມຮັບຜິດຊອບສູງຕໍ່ກັບກົດໝາຍ ແລະ ອື່ນໆ. ເພີ່ມທະວີການພັດທະນາວຽກງານຖະແຫຼງຂ່າວສື່ມວນຊົນໃຫ້ເຂັ້ມແຂງ, ໃຫ້ມີຄວາມທັນສະໄໝ, ວ່ອງໄວ, ທັນການ, ກາຍເປັນກະບອກສຽງທີ່ແຫຼມຄົມຂອງພັກ, ຕິດພັນກັບການຍົກລະດັບວຽກງານໂຄສະນາປະຊາສຳພັນດ້ວຍຫຼາຍຮູບຫຼາຍສີ, ມີຄວາມຈັບອົກຈັບໃຈ ແລະ ອຸດົມສົມບູນກວ່າເກົ່າ. ສົ່ງເສີມວຽກຈິງຄົນແທ້, ເປັນຜູ້ເຮັດແທ້ທຳຈິງ, ຕົວແບບຂອງການພັດທະນາ, ຜົນສຳເລັດຂອງການຄົ້ນຄວ້າວິທະຍາສາດ ແລະ ນະວັດຕະກຳ ໃຫ້ສັງຄົມໄດ້ຮັບຊາບ ແລະ ຮຽນຮູ້ຢ່າງກວ້າງຂວາງ. ທັງໝົດນີ້ຄືຄວາມຄືບໜ້າໃນການດຳເນີນກອງປະຊຸມວຽກງານສື່ມວນຊົນຄັ້ງທີ 1 ທົ່ວປະເທດ 2026 ນີ້. ສີສຸວັນຖ່າຍພາບ, ພັນງາ ສຸທິພົງ ລາຍງານຈາກຫໍປະຊຸມແຫ່ງຊາດ. ຂໍຂອບໃຈ ພັນຍາ ສຸທິພົງ. ມາເຂົ້າມາຕໍ່ທີ່ຮ້ານຕົ້ນມອນຜ້າໄໝລາວ ບໍ່ພຽງແຕ່ເປັນຜູ້ຜະລິດ ແລະ ຈຳໜ່າຍຜ້າໄໝລາວທີ່ມີຄຸນນະພາບເທົ່ານັ້ນ, ແຕ່ຍັງເປັນແກນຫຼັກໃນການສ້າງວຽກເຮັດງານທຳ, ສ້າງລາຍໄດ້ໃຫ້ແກ່ແມ່ຍິງໃນຊຸມຊົນ ແລະ ຄອບຄົວຊາວບ້ານຫຼາຍສິບຊີວິດ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ທ່ານນາງ ວັນຄຳ ສີລາວົງ ເຈົ້າຂອງຮ້ານຕົ້ນມອນຜ້າໄໝລາວ ຕັ້ງຢູ່ບ້ານໜອງທາໃຕ້ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ນຳເອົາຜະລິດຕະພັນຂອງຕົນມາວາງສະແດງໃນໂອກາດກອງປະຊຸມວຽກງານສື່ມວນຊົນຄັ້ງທີ 1 ໂດຍໄດ້ກ່າວວ່າ ຕົນເອງໄດ້ເລີ່ມຕົ້ນທຸລະກິດນີ້ມາຕັ້ງແຕ່ປີ 1990. ເອກະລັກທີ່ໂດດເດັ່ນຂອງຮ້ານແມ່ນການນຳໃຊ້ໄໝມ່ອນລາວແທ້ ທີ່ເປັນໄໝຊາວມື ແລະ ເນັ້ນການນຳເອົາລວດລາຍບູຮານດັ້ງເດີມມາປະຍຸກເຂົ້າກັບຍຸກສະໄໝໃໝ່ ເພື່ອໃຫ້ສາມາດນຳໄປຕັດຫຍິບໄດ້ຫຼາກຫຼາຍຮູບແບບ ເປັນຕົ້ນແມ່ນເສື້ອແວັດ, ຊຸດແຊັກ ແລະ ເຄື່ອງຕົກແຕ່ງເຮືອນໂຮງແຮມ. ແລະ ຄວາມຊື່ນຊົມຂອງເອື້ອຍນີ້ນະ ເອື້ອຍກໍເລີຍວ່າ ມັນກໍມີສອງຂໍ້ດີສຳລັບເອື້ອຍເນາະ. ສຳລັບຂໍ້ດີທີໜຶ່ງກໍຄືແບບວ່າເອື້ອຍໄດ້ຊ່ວຍແມ່ຍິງເຮົາທີ່ບໍ່ໄດ້ມີເຮັດວຽກລາຊະການ ເປັນແມ່ບ້ານຈັ່ງຊີ້ນະ ກໍຍັງໄດ້ມີວຽກເສີມເລັກໆນ້ອຍໆ. ແລ້ວກໍອັນທີສອງກໍຄືຍັງໄດ້ສືບຕໍ່ສ້າງສັນທີ່ວ່າໃຫ້ຄົນລຸ້ນຫຼັງເຫັນວ່າ ອັນນີ້ເປັນສະຕາຍທີ່ວ່າພໍ່ແມ່ເຮົາພາໃສ່ ຄືມີສິ້ນຜືນແພວາເນາະ. ສະນັ້ນເລື່ອງປະເພດສິນຄ້າຢູ່ໃນຮ້ານຂອງພວກເຮົານີ້ ເອື້ອຍນີ້ເປັນຄົນທີ່ວ່າຄິດເອົາແບບເກົ່າມາປະຍຸກເພື່ອໃຫ້ເຂົ້າກັບຄົນສະໄໝໃໝ່. ເພາະວ່າຄົນສະໄໝນີ້ບໍ່ໝາຍຄວາມວ່າເປັນລາຍສິ້ນແລ້ວຊິມານຸ່ງແຕ່ເປັນສິ້ນໄດ້. ສະນັ້ນເຂົາເຈົ້າຈະມີແນວຄິດທີ່ວ່າດີໄຊອອກໄປ ຄືເປັນຊຸດແຊັກ ຊຸດສູດ ຫຼືໄປຕົບໄປແຕ່ງ ຫຼືວ່າແຕ່ງບ້ານ ແຕ່ງເຄື່ອງເຟີນີເຈີ ໂຊບ້ານໂຊຫຍັງໄດ້ຫຼາຍໆຢ່າງ. ສະນັ້ນມາຮອດຈຸດນີ້ ເອື້ອຍກໍພາກພູມໃຈຫຼາຍໆ ທີ່ວ່າເຫັນດີໄຊຂອງລາວ ແລ້ວກໍຜ້າໄໝລາວ ບໍ່ວ່າຈະຢູ່ຈຸດໃດຂອງໂລກ ກໍແປວ່າສະຫງ່າງາມສະເໝີໄປກັບຄົນທີ່ມັກ. ມັນກໍມີມົນສະເໜ່ສຳລັບໃຈເອື້ອຍແທ້ໆຫັ້ນນະ. ຜະລິດຕະພັນຂອງຮ້ານຍັງມີຈຸດເດັ່ນທີ່ສາມາດຊັກນ້ຳໄດ້ ແລະ ຮັບປະກັນສີບໍ່ຕົກ, ຊຶ່ງຖືເປັນການພັດທະນາທີ່ໜ້າພູມໃຈຂອງຜ້າໄໝລາວ. ປັດຈຸບັນຮ້ານຕົ້ນມອນຜ້າໄໝລາວໄດ້ມີການສົ່ງເສີມ ແລະ ຈັດສັນວຽກງານໃຫ້ກຸ່ມຜູ້ຕ່ຳຫູກໃນຊຸມຊົນອ້ອມຂ້າງຫຼາຍກວ່າ 45 ຄອບຄົວ, ມີທັງການຕ່ຳສິ້ນ, ຕ່ຳຜ້າແພບ່ຽງ, ຜ້າປູໂຕະ ແລະ ຜະລິດຕະພັນສັ່ງຕາມອໍເດີຂອງລູກຄ້າ, ເຮັດໃຫ້ແມ່ຍິງທີ່ຢູ່ເຮືອນລ້ຽງລູກ ຫຼື ບໍ່ໄດ້ເຮັດວຽກລັດຖະການ ມີອາຊີບເສີມທີ່ໝັ້ນຄົງ. ດ້ານການຕະຫຼາດ, ນອກຈາກຈະໄດ້ຮັບຄວາມນິຍົມພາຍໃນປະເທດແລ້ວ, ຍັງສາມາດຂະຫຍາຍຕົວໄປສູ່ຕະຫຼາດປະເທດເພື່ອນບ້ານ, ເປັນຕົ້ນປະເທດໄທ ທີ່ໃຫ້ຄວາມສົນໃຈ ແລະ ສັ່ງຊື້ຢ່າງຕໍ່ເນື່ອງ. ຢ່າງໃດກໍຕາມ, ເພື່ອໃຫ້ທຸລະກິດຫັດຖະກຳພື້ນເມືອງລາວນີ້ສາມາດເຕີບໃຫຍ່ ແລະ ຂະຫຍາຍຕົວຢ່າງແຂງແຮງ, ຝາກເຖິງພາກລັດ ແລະ ພາກສ່ວນກ່ຽວຂ້ອງໃຫ້ຊ່ວຍຊຸກຍູ້ໃນການຊອກຫາຕະຫຼາດຮອງຮັບໃຫ້ກວ້າງຂວາງຕື່ມອີກ. ຕັ້ງແຕ່ໄລຍະທີ່ເອື້ອຍໄດ້ຕັດສິນໃຈອອກບູດນຳກອງປະຊຸມທີ່ວ່າພາກລັດຖະບານເພິ່ນເຫັນຈຸດເດັ່ນຂອງເຮົາທີ່ວ່າເຮົາຕ້ອງມີ ໃຫ້ເຮົາມາ ທີ່ວ່າອອກບູດອອກຫຍັງໃຫ້ເຮົາມາພຣີເຊັນວຽກຂອງເຮົານີ້ນະ ເປັນງານເລັກໆນ້ອຍໆຂອງພວກຫັດຖະກຳແມ່ຍິງລາວນີ້ ເອື້ອຍຮູ້ສຶກວ່າຜົນດີສຳລັບເອື້ອຍນີ້ຄື ໜຶ່ງ ຄົນຮູ້ເອື້ອຍຫຼາຍຂຶ້ນ ແລະກະຄົນຮູ້ຜະລິດຕະພັນຂອງຮ້ານເຮົາຫຼາຍຂຶ້ນ. ທີ່ໄດ້ຮັບກະຄື ໜຶ່ງ ຕອບໂຈດໄດ້ເລີຍວ່າສິ້ນເຮົາຄຸນນະພາບດີ, ໜຶ່ງ ຄືອອກສີ, ສອງ ຄືເປັນຜະລິດຕະພັນທີ່ເປັນຜ້າໄໝລາວແທ້ໆ. ເປັນໄໝລາວນີ້ໝາຍຄວາມວ່າແນວໃດ? ເປັນໄໝມ້ອນ, ໄໝມ້ອນລ້ຽງໃບໝອນແທ້ໆ. ສະນັ້ນ ວັດຖຸດິບໂຕນີ້ເປັນວັດຖຸດິບທີ່ເຮົາໃຊ້ມາແຕ່ດົນນານແລ້ວ. ພ້ອມດຽວກັນນັ້ນ ຍັງໄດ້ກ່າວສະແດງຄວາມຂອບໃຈ ແລະ ເປີດຮັບຄຳຕຳໜິຕິຊົມຈາກລູກຄ້າທຸກທ່ານ ເພື່ອນຳເອົາມາປັບປຸງ ແລະ ພັດທະນາຄຸນນະພາບຜະລິດຕະພັນຜ້າໄໝລາວໃຫ້ມີຄວາມສະຫງ່າງາມ ແລະ ການຮັກສາສືບສານວັດທະນະທຳອັນດີງາມຂອງຊາດ ແມ່ນໜ້າທີ່ຂອງໝົດທຸກຄົນ. ເຊັ່ນດຽວກັນກັບຮ້ານຕົ້ນມອນຜ້າໄໝລາວ ໄດ້ອຸທິດຕົນໃຫ້ຫັດຖະກຳຜ້າໄໝລາວມາເປັນເວລາກວ່າ 30 ປີ ດ້ວຍຄວາມມັກຮັກໃນວັດທະນະທຳພື້ນເມືອງລາວ. ອົງການປົກຄອງເມືອງນາຊາຍທອງ ຮ່ວມກັບຫ້ອງການກະສິກຳ ແລະ ສິ່ງແວດລ້ອມຂອງເມືອງ ໄດ້ຈັດພິທີສະເຫຼີມສະຫຼອງວັນປ່ອຍປາ ແລະ ສັດນ້ຳແຫ່ງຊາດປະຈຳປີ 2026 ເຊິ່ງຈັດຂຶ້ນໃນວັນທີ 14 ກໍລະກົດ ທີ່ອ່າງນ້ຳຫຸມ. ທັງນີ້ກໍເພື່ອເປັນການປູກຈິດສຳນຶກໃນການອະນຸລັກພັນສັດນ້ຳ. ໃຫ້ກຽດເຂົ້າຮ່ວມ ມີບັນດາການນຳຂອງອົງການປົກຄອງເມືອງນາຊາຍທອງ, ພະແນກການເງິນນະຄອນຫຼວງວຽງຈັນ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງນາຊາຍທອງ, ຕະຫຼອດຮອດມວນຊົນ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໂອກາດນີ້ ທ່ານ ທະວິສິດ ພະນະຄອນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງນາຊາຍທອງ ໃຫ້ຮູ້ວ່າ ພັກ ແລະ ລັດຖະບານ ໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດ ມາຕັ້ງແຕ່ປີ 1997 ເຊິ່ງມາຮອດປັດຈຸບັນແມ່ນຄົບຮອບ 29 ປີພໍດີ. ວັນດັ່ງກ່າວ ກົງກັບວັນເກີດຂອງປະທານສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວ. ການຈັດກິດຈະກຳນີ້ມີຈຸດປະສົງເພື່ອປູກຈິດສຳນຶກໃຫ້ປະຊາຊົນ, ຊາວໜຸ່ມ, ເຍົາວະຊົນ ເຫັນໄດ້ເຖິງຄວາມສຳຄັນຂອງການອະນຸລັກສັດນ້ຳ, ຟື້ນຟູຄວາມອຸດົມສົມບູນຂອງລະບົບນິເວດ, ທັງເປັນການຈາລຶກບຸນຄຸນຄວາມງາມຄວາມດີຂອງປະທານສຸພານຸວົງທີ່ມີຕໍ່ປະເທດຊາດ. ສຳລັບກິດຈະກຳໃນປີ 2026 ນີ້, ຂະແໜງກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ຊຸກຍູ້ໃຫ້ທຸກພາກສ່ວນທັງພາກລັດ ແລະ ເອກະຊົນ ຮ່ວມກັນຈັດກິດຈະກຳປ່ອຍປາ ແລະ ສັດນ້ຳ ໃຫ້ບັນລຸໄດ້ 300,000 ໂຕ ໃນຂອບເຂດທົ່ວເມືອງ ພາຍໃຕ້ຄຳຂວັນ ຈົ່ງພ້ອມກັນປ່ອຍປາ ແລະ ສັດນ້ຳຄືນສູ່ທຳມະຊາດ ໃຫ້ມີຄວາມອຸດົມສົມບູນຕະຫຼອດໄປ ແລະ ການປົກປັກຮັກສາປາ ແລະ ສັດນ້ຳ ແມ່ນພັນທະຂອງທົ່ວປວງຊົນທັງຊາດ. ສະເພາະການປ່ອຍປາຢູ່ອ່າງນ້ຳຫຸງໃນຄັ້ງນີ້ ມີປາຈຳນວນ 150,000 ໂຕ, ເຊິ່ງປະກອບມີ ປານິນ, ປາເກັດແລບ, ປາກິນຫຍ້າ, ປາຂາວ ແລະ ປາພື້ນເມືອງອື່ນໆ ທີ່ໄດ້ຮັບການສະໜັບສະໜູນຈາກຟາມລ້ຽງປາຂອງພໍ່ແມ່ປະຊາຊົນ ແລະ ພາກເອກະຊົນຈຳນວນໜຶ່ງ. ເຮົາເລືອກສະຖານທີ່ກໍຄືອ່າງນ້ຳຫຸມນີ້ ເປັນແມ່ນ້ຳໜຶ່ງທີ່ຂອງເມືອງນາຊາຍທອງເນາະ ທີ່ມີຊື່ສຽງ ກໍຄືວ່າເປັນແມ່ນ້ຳຂອງຫຼັກຂອງເມືອງເນາະ. ແລ້ວພວກເຮົາໄດ້ປ່ອຍປາໃນມື້ນີ້ນີ້ ມີຈຳນວນເບິດຫັ້ນແມ່ນ 150,000 ໂຕເນາະ ແລະ ແຜນຂອງພວກເຮົາຫັ້ນແມ່ນຈະປ່ອຍໃຫ້ມັນຮອດ 300,000 ໂຕຕາມແຜນ, ແຕ່ວ່າການປ່ອຍຫັ້ນ ປ່ອຍຢູ່ທີ່ນີ້ 150,000 ໂຕ ແລ້ວເຮົາຈະປ່ອຍຢູ່ອ່າງນ້ຳຊວງອີກ 150,000 ໂຕ ແລະ ສ່ວນທີ່ເຫຼືອພວກເຮົາຈະປ່ອຍຕາມຫ້ວຍຮ່ອງເຂົ້າບຶງຕື່ມເນາະ ຕາມທີ່ພວກເຮົາມີພັນປາເນາະ. ແລະ ສ່ວນການອະນຸລັກກ່ຽວກັບແມ່ນ້ຳ ກ່ຽວກັບສິ່ງແວດລ້ອມນີ້ ພວກເຮົາກໍໄດ້ລະດົມປະຊາຊົນ ພໍ່ແມ່ປະຊາຊົນໃນເມືອງນີ້ ບໍ່ໃຫ້ຖິ້ມຂີ້ເຫຍື້ອ ແລະ ບໍ່ໃຫ້ຖິ້ມສິ່ງເສດເຫຼືອລົງໃສ່ແມ່ນ້ຳ ແລະ ເຮັດແນວໃດເພື່ອຮັກສາໃຫ້ມັນສົມດຸນລະບົບນິເວດທະຍາຫັ້ນ ພວກເຮົາກໍໄດ້ຊ່ອຍກັນ ເລີ່ມແຕ່ຂັ້ນບ້ານນີ້ ໄດ້ລະດົມໂຄສະນາ ເພື່ອບໍ່ໃຫ້ມີການຖິ້ມຂີ້ເຫຍື້ອ ແລະ ໃຫ້ມີການເກັບຂີ້ເຫຍື້ອຢູ່ໃນບໍລິເວນໃກ້ຄຽງຂອງແຫຼ່ງນ້ຳ. ເປັນການປູກຈິດສຳນຶກໃຫ້ເດັກນ້ອຍມີການອະນຸລັກສັດນ້ຳ ໂດຍສະເພາະແມ່ນປາ ເຊິ່ງເປັນອາຫານຫຼັກຂອງຄົນເຮົາເນາະ ໃຫ້ຮູ້ຈັກຮັກ ແລະ ຮູ້ຈັກ ເອົາ ເວົ້າວ່າຮູ້ຈັກນຳໃຊ້ອາຫານເຮົາຢ່າງເປັນປະໂຫຍດເນາະ ໂດຍການປູກຈິດສຳນຶກໃຫ້ແຕ່ນ້ອຍໄປ ເພື່ອສ້າງໃຫ້ ເດັກນ້ອຍໃນອະນາຄົດຮູ້ຈັກນຳໃຊ້ການຫາປູຫາປາຢູ່ບ້ານເຮົາເນາະ. ວັນປ່ອຍປາ ແລະ ສັດນ້ຳແຫ່ງຊາດປີ 2026 ນີ້ ບໍ່ພຽງແຕ່ເປັນການເຕືອນສະຕິໃຫ້ພວກເຮົາຮັກສາທຳມະຊາດ, ແຕ່ຍັງເປັນການຢືນຢັນວ່າ ການປົກປັກຮັກສາປາ ແລະ ສັດນ້ຳ ທີ່ຖືເປັນແຫຼ່ງໂປຣຕີນ ແລະ ອາຫານຫຼັກທີ່ສຳຄັນຂອງປະຊາຊົນລາວໃນເຂດຊົນນະບົດ ແລະ ຕົວເມືອງ. ການປົກປັກຮັກສາແຫຼ່ງນ້ຳທຳມະຊາດໃຫ້ມີຄວາມອຸດົມສົມບູນຕະຫຼອດທັງປີ ຍັງໝາຍເຖິງການຄ້ຳປະກັນວ່າ ຄົນລາວຈະມີການກິນການຢູ່ຢ່າງຍືນຍົງ. ທ່ານຜູ້ຊົມ, ໃນຕອນເຊົ້າຂອງວັນທີ 13 ກໍລະກົດຜ່ານມາ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຫວນຄືນມູນເຊື້ອວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງຄົບຮອບ 75 ປີ ກໍຄືວັນທີ 13 ກໍລະກົດ ໂດຍການປາຖະກະຖາຂອງທ່ານປະລິນຍາເອກ ບຸນຈັນ ສິນທະວົງ ອະດີດລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ເຊິ່ງມີທ່ານ ເລັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະພັກ, ຄະນະນຳ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມຮັບຟັງ. ປະລິນຍາເອກ ບຸນຈັນ ສິນທະວົງ ໄດ້ໃຫ້ຮູ້ວ່າ ເສັ້ນທາງປະຫວັດສາດອັນລະອິດລະອ້ຽວ, ວີລະກຳອັນລ້ຳເລີດ ແລະ ໝາກຜົນແຫ່ງການເຕີບໃຫຍ່ຂະຫຍາຍຕົວຂອງຂະແໜງການໂຍທາທິການ ແລະ ຂົນສົ່ງ ທີ່ເປັນເສັ້ນເລືອດໃຫຍ່ລ້ຽງລະບົບເສດຖະກິດສັງຄົມຂອງປະເທດຊາດຕະຫຼອດໄລຍະທີ່ຜ່ານມາ, ເຊິ່ງລັດຖະບານໄດ້ກຳນົດເອົາວັນທີ 13 ກໍລະກົດ ປີ 1951 ເປັນວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ແລະ ໃນມື້ນີ້ ພວກເຮົາກໍມີຄວາມພາກພູມໃຈ, ເຕັມໄປດ້ວຍຄວາມໝາຍອັນໜັກແໜ້ນ ທີ່ໄດ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງຄົບຮອບ 75 ປີ. ເສັ້ນທາງແຫ່ງການເຕີບໃຫຍ່ຂະຫຍາຍຕົວຂອງກະຊວງໂຍທາທິການ ແລະ ຂົນສົ່ງຕະຫຼອດໄລຍະ 75 ປີນັ້ນ, ມາຮອດໄລຍະປີ 1996 ລະບົບຕາໜ່າງເສັ້ນທາງໃນທົ່ວປະເທດມີລວງຍາວທັງໝົດ 18,344 ກິໂລແມັດ, ທຽບໃສ່ປີ 1986 ເພີ່ມຂຶ້ນ 1.7 ເທົ່າ. ໃນນັ້ນມີທາງປູຢາງລວງຍາວ 2,446 ກິໂລແມັດ, ທາງປູແຮ່ 4,600 ກິໂລແມັດ ແລະ ທາງປູດິນທຳມະຊາດລວງຍາວ 11,298 ກິໂລແມັດ ແລະ ຂົວທີ່ໄດ້ມາດຕະຖານສາມາດຕອບສະໜອງໃຫ້ແກ່ການຂົນສົ່ງສິນຄ້າຈຳນວນ 667 ຂົວ. ໃນນັ້ນມີຂົວໃຫຍ່ຈຳນວນ 16 ແຫ່ງ, ທຽບໃສ່ປີ 1986 ເພີ່ມຂຶ້ນ 6.7 ເທົ່າ. ພົ້ນເດັ່ນແມ່ນມີເສັ້ນທາງລົດໄປເຖິງ 16 ແຂວງ ແລະ 103 ເມືອງໃນທົ່ວປະເທດ. ພິເສດແມ່ນໄດ້ສຳເລັດ ແລະ ເປີດນຳໃຊ້ຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 1 ໃນປີ 1994 ແລະ ຜົນງານພົ້ນເດັ່ນໃນປີ 2025 ໄດ້ຊີ້ນຳນຳພາພາຍໃຕ້ຄຳຂວັນ ພັດທະນາໂຍທາທິການ ແລະ ຂົນສົ່ງໃຫ້ເປັນປາຍແຫຼມ, ມີຈຸດສຸມ, ທົນທານ, ທັນສະໄໝ, ປອດໄພ, ເຊື່ອມໂຍງ, ເຊື່ອມຈອດ ແລະ ຍືນຍົງ ເພື່ອໃຫ້ສາມາດເຊື່ອມຫາກັນຕັ້ງແຕ່ສູນກາງຫາທ້ອງຖິ່ນ ກັບບັນດາປະເທດອ້ອມຂ້າງ, ພາກພື້ນ ແລະ ສາກົນ ໃຫ້ມີຄວາມສະດວກ, ທັນສະໄໝ ແລະ ປອດໄພ. ໄດ້ເອົາໃຈໃສ່ປັບປຸງຍົກລະດັບເສັ້ນທາງຫຼວງແຫ່ງຊາດໃຫ້ໄດ້ມາດຕະຖານອາຊຽນ ຫຼື ທຽບເທົ່າກັບບັນດາປະເທດອ້ອມຂ້າງ ແລະ ເຊື່ອມຈອດທາງຫຼວງແຫ່ງຊາດກັບທາງຫຼວງທ້ອງຖິ່ນ ແລະ ເຂົ້າເຂດຈຸດສຸມການຜະລິດ. ໃນນີ້ ເສັ້ນທາງອະນຸພາກພື້ນທີ່ເປັນແລວເສດຖະກິດເຊື່ອມຈອດພາກເໜືອ ແລະ ພາກຕາເວັນອອກ, ພາກຕາເວັນຕົກ ແມ່ນໄດ້ສຳເລັດການກໍ່ສ້າງເສັ້ນທາງ 13 ເໜືອ ອຸດົມໄຊ ປາກມອງ, ການສ້ອມແປງທາງເລກ 9 ສະຫວັນນະເຂດ ຊາຍແດນຫວຽດນາມ, ກໍ່ສ້າງທາງເລກ 1A, ສຳເລັດການສຶກສາຄວາມເປັນໄປໄດ້ໂຄງການກໍ່ສ້າງທາງເລກ 8 ແລະ ທາງເລກ 12, ກຳລັງຈັດຕັ້ງປະຕິບັດໂຄງການກໍ່ສ້າງຂະຫຍາຍເສັ້ນທາງ 13 ເໜືອ ວຽງຈັນ ໂພນໂຮງ ແລະ ໂຄງການກໍ່ສ້າງທາງດ່ວນວຽງຈັນ ບໍ່ເຕັນ ຊ່ວງທີ 1 ວຽງຈັນ ວັງວຽງ. ສະເພາະທາງດ່ວນຫ້ວຍຊາຍ ບໍ່ເຕັນ ແລະ ນະຄອນຫຼວງວຽງຈັນ ປາກເຊ ແມ່ນພວມຢູ່ໃນຂັ້ນຕອນການສຶກສາຄວາມເປັນໄປໄດ້. ສຳລັບການເຊື່ອມໂຍງພາຍໃນ ແມ່ນພວກເຮົາກໍມີຜົນສຳເລັດຫຼາຍ ເປັນຕົ້ນແມ່ນສຳເລັດການກໍ່ສ້າງທາງ 15A ນາປົງ ສາລະວັນ, ການຂະຫຍາຍທາງເລກ 21 ຜາເມືອງ ທ່າສີ, ການກໍ່ສ້າງຂົວຂ້າມນ້ຳຂອງໂຄກເຂົາດຳ ປາກລາຍ, ກໍ່ສ້າງທາງ 16A ປາກຊ່ອງ ຫຼັກ 52 ແຂວງອັດຕະປື, ທາງ 6A ຫາງລ່ອງ ສົບເບົາ, ທາງ 6B ສົບເບົາ ປ່າຮາງ, ທາງເລກ 4 ຫົງສາ ຊຽງແມນ, ທາງເມືອງຊຽງຮອນ ເມືອງຄອບ ກ້ອນຕື້ນ, ທາງເລກ 5A ຂົວນ້ຳຍອນ ລ່ອງແຈ້ງ ຊາຍແດນແຂວງຊຽງຂວາງ ແລະ ເສັ້ນທາງອື່ນໆ. ນອກຈາກນີ້ຍັງໄດ້ພັດທະນາທາງຫຼວງແຂວງ, ທາງຊົນນະບົດ, ທາງເຂົ້າຫາເຂດເສດຖະກິດ ແລະ ຈຸດສຸມການຜະລິດ ດ້ວຍການຮ່ວມມືກັບບັນດາຄູ່ຮ່ວມພັດທະນາຕ່າງໆຕື່ມອີກ. ຈາກນີ້ພວກເຮົາໄປພັກກ່ອນມື້ໜຶ່ງ, ຈັກໜ່ອຍມາຕິດຕາມຂ່າວຕ່າງປະເທດ ແລະ ຂ່າວກິລາ.